ພີ່ນ້ອງເອີຍເນາະ ບັນຍາກາດທຳມະຊາດ ມືດຄຶ້ມໆ ພີ່ນ້ອງເອີຍເນາະ. ຕອນນີ້ກະເປັນເວລາ 4 ໂມງແລງ 3 ໂມງແລງ 4 ໂມງແລງແລ້ວ ປ້າລຸງເອີຍເນາະ. ແມ່ນິວກໍໄດ້ມາເປີດຄລິບເປີດພາບຢູ່ທົ່ງໄຮ່ທົ່ງນາ ປ້າລຸງເອີຍເນາະ ຊົມບັນຍາກາດໃບເຂົ້າ ຮວງເຂົ້າ ທັງຂຽວທັງເຫຼືອງ ພີ່ນ້ອງເອີຍເນາະ. ຜູ້ ຈັກຊິແມ່ນຝົນ ຈັກຊິແມ່ນພິສັງຜູ້ ພີ່ນ້ອງເອີຍເນາະ. ມາແລ້ວທາງໃຕ້ພຸ້ນ ເປັນຄູລົມມາແລ້ວ ປ້າລຸງເອີຍເນາະ. ເດີ ເຂົ້າເຮົາກໍໄດ້ ເລີ່ມຊິເຫຼືອງ ຊິສຸກ ຊິແກ່ແລ້ວ ປ້າລຸງເອີຍເນາະ. ໃບເຂົ້າໃບນ້ຳກະ ຮວງເຂົ້າຮວງນ້ຳກະເລີ່ມຊິພໍກ່ຽວ ພໍເກັບພໍກ່ຽວ ພັດອັນ ຟ້າຝົນບັດຍັງບໍ່ເບິດຢູ່ ພີ່ນ້ອງເອີຍເນາະ. ພີ້ ເຫຼືອງເບິດແລ້ວ ປ້າລຸງເອີຍເນາະ. ເຂົ້ານ້ຳກໍໄດ້ ເລີ່ມແລ້ວໄດ໋ນີ້ເນາະ ອີກຈັກໜ່ອຍກໍຊິພໍໄດ້ກ່ຽວໄດ້ເກາະແລ້ວໄດ໋ນີ້ ພີ່ນ້ອງເອີຍເນາະ. ແຕ່ວ່າຟ້າຝົນເຮົາຍັງຕົກລິນລົງມາຢູ່ ພີ່ນ້ອງເອີຍເນາະ. ມື້ນີ້ກະຝົນຕົກລິນເບິດມື້ ປ້າລຸງເອີຍເນາະ ບາດຕົກບາດຢຸດ ແຕ່ວ່າບໍ່ພໍແຮງ ພີ່ນ້ອງເອີຍເນາະ ຢູ່ຄຶ້ມໆ ຢູ່ເບິດມື້ເບິດເວັນ. ອ້າຍ ໂຫ ເຫຼືອງເລີຍ ພີ່ນ້ອງເອີຍເນາະ ຮວງເຂົ້າຮວງນ້ຳກໍໄດ້ ໃກ້ແລ້ວ ໃກ້ແລ້ວ ປ້າລຸງເອີຍເນາະ. ເອົາ ພີ່ນ້ອງເອີຍເນາະ ຕັດພາບມາທາງນີ້ ແມ່ນ້ອງນິວກໍໄດ້ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີປ້າລຸງ FC ກັນເບິດສູ່ຄູ່ສູ່ຄົນເດີ ພີ່ນ້ອງເອີຍເນາະ. ພົບພໍ້ກັນຍາມແລງໆ ມື້ນີ້ກໍໄດ້ມາເປີດຄລິບຄ່ຳແດ່ ປ້າລຸງເອີຍເນາະ. ມື້ນີ້ກໍໄດ້ຢູ່ທົ່ງໄຮ່ທົ່ງນາຄືເກົ່າ ຊິພາຍ່າງລົງໄປຕ້ອນໄປຫຼີອີກແລ້ວ ພີ່ນ້ອງເອີຍເນາະ. ມື້ນີ້ກໍໄດ້ຝົນຕົກເບິດມື້ ແຕ່ວ່າບໍ່ແຮງ ປ້າລຸງເອີຍເນາະ ກໍເລີຍເຮັດໃຫ້ບໍ່ຄ່ອຍມີນ້ຳໃນຕ້ອນເຮົາປານໃດ. ແຕ່ກໍແມ່ນ້ອງນິວຊິລົງໄປຈອບເບິ່ງກ່ອນ ປ້າລຸງເອີຍເນາະ. ມື້ນີ້ຍັງບໍ່ທັນໄດ້ລົງເບິ່ງ ພີ່ນ້ອງເອີຍ ຈັກຊິມີຢູ່ບໍ່ເນາະ ມີປູມີຫອຍກໍເອົາ ພີ່ນ້ອງເອີຍ ປູກໍເອົາຂຶ້ນໄປປີ້ງເນາະ ກະປູກໍໄດ້ຈ້ຳອ່ອງ ແລ້ວແລງຢູ່ເດ້ຫັ້ນເນາະ. ປາກະ ໂອ້ ສຽງນ້ຳໂຕນຕາດໆຢູ່ລະ ປ້າລຸງເອີຍເນາະ. ໄປເບິ່ງກ່ອນ ປ້າລຸງເອີຍ ບໍ່ຄ່ອຍມີນ້ຳປານໃດມື້ນີ້ ພີ້ເນາະ ແປນເຈີດເຕີດ ພີ່ນ້ອງເອີຍ ບໍ່ຄືມື້ກ່ອນ. ມື້ກ່ອນແລ ນ້ຳເຕັມເບິດ ປ້າລຸງເອີຍເນາະ. ມາມື້ນີ້ບໍ່ມີແຫຼະ ອິບ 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 ຝົນຕົກລິນ ພີ່ນ້ອງເອີຍ. ແມ່ນ້ອງນິວກໍບໍ່ໄດ້ພາກັນໄປທາງໃດ ລົງມາຕັດຫຍ້າຂຶ້ນໃຫ້ງົວ ແລ້ວກໍບໍ່ໄດ້ພາກັນໄປໃສ ພີ່ນ້ອງເອີຍເນາະ ຝົນຕົກ. ໂອ້ ມີຢູ່ບໍ່? ປູມີປາຢູ່ບໍ່? ສະໝ້ອຍ ປ້າລຸງເອີຍເນາະ. ມິດສະໝ້ອຍ ມິດຈີລີ. ໂອ້ຍ ທາງນີ້ກໍໄດ້ ມິດສະໝ້ອຍ ບໍ່ມີສຽງປູສຽງປາ ຕຳແຕ້ມຕຳແຕ້ມເລີຍ ຄືນນີ້ເນາະ. ມີແຕ່ຫອຍ ເບິ່ງ ເພິ່ນອຶໄວ້ ປ້າລຸງເອີຍເນາະ ເພາະວ່າຢ້ານໝາມາກັດແຍງ ໝາເຂົ້າມາກັດແຍງ ບໍ່ແມ່ນເຂົ້າແລ້ວໄປຈັກນີ້ກໍໄດ້ເນາະ ເຂົ້າໄປກິນອັນປາ ກິນປູ ຫອຍກໍໄດ້ ອັນນັ້ນໝາ ໝາເຂົ້າຕ້ອນ ເພິ່ນກໍເລີຍອັດໄວ້ ອຶບ ໂອ້ ອຶບ ໂອ້ ພວກກໍຝົນຕົກ ພີ່ນ້ອງເອີຍເນາະ ແຮງເຕີບໄດ໋ພວກ ແຕ່ວ່າບໍ່ດົນປານໃດ ປ້າລຸງເອີຍເນາະ. ເກັບເອົາປູເອົາຫອຍນີ້ແຫຼະ ກະປ້ຳຢູ່ເນາະ. ອຶບ ອຶບ ມິດສະໝ້ອຍ ປ້າລຸງເອີຍເນາະ ມີແຕ່ກິນປາຊື່ໆ ອັນນີ້ ບໍ່ມີປູມີປາເລີຍ ມີຫຍັງລົງສະໝ້ອຍຢູ່ ໄປເບິດແລ້ວບໍ່ບາດນີ້ ປ້າລຸງເອີຍເນາະ. ອຶບ ອຶບ ເກັບເອົາຫອຍນີ້ແຫຼະ. າກັນເກັບເອົາຫອຍແລ້ວປ້າລຸງເອີຍເນາະ. ເບິ່ງຕັ້ງກ້ອງກ່ອນ ແມ່ນ້ອງນິວກໍໄດ້ ນ້ອງວິນເນີເພິ່ນນອນພີ່ນ້ອງເອີຍເນາະ ເອົານອນກໍເລີຍລົງມາ ຕອນນີ້ກໍໄດ້ລົງມານຳແລ້ວ. ກິນປາເນົ່າປ້າລຸງເອີຍເນາະ. ແມ່ນ້ອງນິວຖືແຍງໜ້ອຍມານຳ ເກັບຫອຍ ຫອຍເຊີຣີ ເກັບເອົາຫອຍແລ້ວເມືອອັນຈີ່ເນາະພີ່ນ້ອງເອີຍ ຈີ່ຫົວມັນ. ໂອ້ຍ ມີແຕ່ຫອຍກະດີປ້າລຸງເອີຍ ບໍ່ມີປູມີປາເລີຍ. ມີແຕ່ປູ ບໍ່ມີປາ. ປູສາມໂຕ ປູສາມໂຕປ້າລຸງເອີຍ. ແລ້ວນັ້ນຫອຍ ຫອຍເຊີຣີ. ຫອຍເຊີຣີ ໄປໂຮມໄວ້ເນາະ ມາຢາກກະຈີ່ກິນ. ວານນີ້ກໍມີແຕ່ຫອຍເນາະ ລົງມາວານນີ້ກໍໄດ້ ຫອຍເຕັມຢູ່ ແລ້ວກໍກິນປາເນົ່າ ໄດ້ແຕ່ຫອຍປ້າລຸງເອີຍ ມີຫຍັງ. ໂອ້ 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 ໄປບາດນີ້ ໄດ້ແຕ່ໝາກຫອຍປ້າລຸງເອີຍເນາະ. ນີ້ ບໍ່ມີຫຍັງ. ໂອ້ຍ ອັດສະລາມກ່ອນ ເອົາອັນນີ້ຂັງໄວ້ກ່ອນປ້າລຸງເອີຍເນາະ ເພາະວ່າຢ້ານໝາເຂົ້າໄປກັດ ແຕ່ວ່າໝາເຂົ້າຢູ່ບໍ່ຈັກນີ້ກໍໄດ້ ມັນມີປາເນົ່າ ຢ້ານໝາເຂົ້າໄປ. ໃສ່ບັກປູບັກປາແລ້ວບາດນີ້ເນາະ ມັນຈະມ້ອຍຢູ່ໄວໆເລີຍ. ເອົາໄປບໍ່ໃຫ້ໝາເຂົ້າ ປ້າລຸງເອີຍເນາະ. ອ້າຍ ມິດສະໝ້ອຍພີ່ນ້ອງເອີຍ ໃນນ້ຳໃນໃນກໍໄດ້ ມິດຈີດີ ບໍ່ມີສຽງຫຍັງເລີຍ. ບໍ່ມີສຽງອັນບ້ອນສຽງເຕັ້ນເລີຍບາດນີ້ເນາະ. ແຕ່ມື້ນັ້ນເຮົາຍັງເຫັນມີອັນໃນອັນນີ້ຢູ່ເນາະ ມື້ນີ້ບໍ່ມີເລີຍ. ໂອ້ຍ ໄປແນວໃດບາດນີ້ ປ້າລຸງເອີຍ. ໜຶ່ງ ສອງ ສາມ ໂອ້ຍ ເຢັນຈ່ອຍວອຍ ບໍ່ມີອີ່ຫຍັງເລີຍ. ແຕ່ບາດນີ້ປ້າລຸງເອີຍເນາະ ເບິດຄັກແລ້ວປ້າລຸງເອີຍ ເຢັນຈ່ອຍວອຍແລ້ວເນາະ ນ້ຳໃນກໍບໍ່ມີແລ້ວບາດນີ້ ມິດເບິດຄັກ. ຟັງເບິ່ງ ເຫັນມັນມິດສະໝ້ອຍໂດດ ໂອ້ ນ້ຳມາອີກກໍມີອີກໄດ໋ພີ່ນ້ອງເອີຍເນາະ ເພາະວ່າປານີ້ເພິ່ນກໍມາກັບນ້ຳ. ໄປບາດນີ້ ຂຶ້ນເມືອບາດນີ້ປ້າລຸງເອີຍເນາະ ໄດ້ແຕ່ຫອຍເຊີຣີ ໄດ້ແຕ່ຫອຍເຊີຣີເມືອກ່ອນພີ່ນ້ອງເອີຍ. ຍັງບໍ່ທັນໄດ້ເລາະຫາເປັງນ້ຳໄຮ່ນ້ຳນາຊ້ຳໄດ໋ນີ້ເນາະ. ເຂົ້າກໍເລີ່ມເດືອງເບິດແລ້ວພີ່ນ້ອງເອີຍ ທາງຫຼັງພີ້. ເລີ່ມເຫຼືອງໝົດແລ້ວປ້າລຸງເອີຍເນາະ. ທາງນີ້ຍັງອັນຂຽວຢູ່ ບາງໄຮ່ກະ ນີ້ ບາງບ່ອນກະຂຽວ ບາງບ່ອນກະເຫຼືອງ ພີ່ນ້ອງເອີຍເນາະ. ເພາະວ່າແມ່ນ້ອງນິວບໍ່ໄດ້ໃສ່ເຂົ້າແນວດຽວກັນ ໃສ່ເຂົ້າສອງສາມແນວ ສອງສາມພັນເນາະ ກໍເລີຍສຸກບໍ່ທັນກັນ. ຄັນສຸກທັນກັນນີ້ ໂອ້ຍ ພໍແຮງແລ້ວພີ່ນ້ອງເອີຍ ແມ່ນ້ອງນິວຜູ້ດຽວຊ້ຳ. ນ້ຳໄຮ່ນາກໍທັນໄດ້ເປັ່ງ ທັນໄດ້ເຄາະຢູ່ປີນີ້. ດຽວມື້ໃດອັນຝົນບໍ່ຕົກກ່ອນເນາະ ຄ່ອຍລົງມາເປັ່ງນ້ຳໄຮ່ນ້ຳນາປ້າລຸງເອີຍ. ເຊົ້ານີ້ ມື້ເວັນນີ້ເນາະ ກໍພໍໄດ້ແຕ່ລົງມາຕັດຫຍ້າໃຫ້ງົວ. ໄປບາດນີ້ ໄກ່ກິນເບິດແຫຼະພີ່ນ້ອງເອີຍ ເຂົ້າກໍໄດ້ ໄກ່ເຮົາເອງນີ້ແຫຼະເນາະທາງນີ້ ເພາະວ່າເຮົາທັນໄດ້ຂັງ. ໄກ່ໜ້ອຍບໍ່ຫຼາຍກະລົງກິນເຂົ້າຊ້ຳປ້າລຸງເອີຍເນາະ. ຈັ່ງໃດກໍໂດນຂັງແລ້ວນີ້. ງົວກໍໄດ້ ປຽກໜາວຈູ້ກອດຈອດຢູ່ປ້າລຸງເອີຍເນາະ. ຝົນຕົກດິນເບິດມື້ ແຕ່ວ່າບໍ່ຄ່ອຍແຮງ ແບບຕົກດິນພີ່ນ້ອງເອີຍເນາະ. ບັດຕົກຄືນີ້ແຫຼະນີ້ ບັດຢຸດ ບັດບໍ່ ບັດຕົກ ບັດບໍ່ ປຽກບໍ່ແລ ງົວກໍໄດ້ ບໍ່ມີຫຍ້າກິນ. ແມ່ນິວລົງໄປຕັດໃຫ້ກໍໄດ້ສາມກະສອບມື້ນີ້ເນາະ ເລີຍຂຶ້ນມາກ່ອນ ຕັດມື້ລະສາມສອບ ສອງສາມສອບໃຫ້ກິນເນາະ. ກະມັນຫຼາຍໂຕມັນກໍບໍ່ອີ່ມປ້າລຸງເອີຍເນາະ. ແລ່ນເລັມໄປນຳ ໜາວ ງົວກໍໄດ້. ນີ້ໄກ່ປ້າລຸງເອີຍເນາະ ໄກ່ທີ່ລົງກິນເຂົ້ານຳແມ່ນ້ອງນິວ ກໍໄກ່ບໍ່ຫຼາຍດອກປ້າລຸງເອີຍເນາະ ລົງກິນເຂົ້າ. ໄປຊະ ຂຶ້ນໄປ ຂຶ້ນຖຽງພຸ້ນແຫຼະປ້າລຸງເອີຍເນາະ ວິນເນີນອນ. ພີ້ ບາດນີ້ປ້າລຸງເອີຍເນາະ ຕັດພາບມາພີ້ ແມ່ຕຸ້ຍເພິ່ນເຮັດປາແຫ້ງພີ່ນ້ອງເອີຍເນາະ ຕາກໄວ້ກິນດົນປ້າລຸງເອີຍເນາະ. ຄັນວ່າເຮົາປະໄວ້ກໍມັນຕາຍປ້າລຸງເອີຍເນາະ. ປາທີ່ວ່າເຮົາແບ່ງກັນມື້ນັ້ນແຫຼະເນາະ ແລ້ວກະເຮັດແຫ້ງໄວ້. ຕຸ້ຍເພິ່ນເຮັດ ຫາກະເຮັດແລ້ວ ໂຕນີ້ ໂຕນີ້ເພິ່ນເຮັດແລ້ວແລ້ວ ໂຕນີ້ເນາະ. ຊິມືດໆແດ່ເດີປ້າລຸງເອີຍ. ອັນນີ້ເຮັດແລ້ວແລ້ວ ໂຕນີ້ແມ່ຕຸ້ຍເພິ່ນຫາກະເຮັດແລ້ວ. ນີ້ ສຸມໄຟໃສ່ຕະຫຼອດປ້າລຸງເອີຍເນາະ. ນີ້ ບໍ່ໃຫ້ໄຟແຮງ ຄ່ອຍອຸ່ນຫຸ່ມໆຢູ່ນີ້ແຫຼະປ້າລຸງເອີຍເນາະ. ແລ້ວກະເຮົາຈັ່ງປີ້ນ ປີ້ນຟາກນີ້ລົງບາດນີ້ ມັນແຫ້ງກ່ອນນີ້ ມັນຍັງທັນໄດ້ແຫ້ງຄັກປ້າລຸງເອີຍເນາະ. ເພາະວ່າເຮົາຊິເອົາທາງອັນທ້ອງລົງກ່ອນ ເພາະວ່າທາງຫຼັງນີ້ມັນບໍ່ຄ່ອຍອັນນັ້ນຢູ່ແລ້ວປ້າລຸງເອີຍເນາະ. ມັນກະຊິແຫ້ງໄວກວ່າທາງຊີ້ນມັນ. ໄຟກະແລງສະຫຼານຢູ່ປ້າລຸງເອີຍ. ມີແຕ່ເມນູປາປ້າລຸງເອີຍເນາະ. ນີ້ກະປາຫຼຸດນີ້ ແມ່ຕຸ້ຍລາວກະນອນພັກຜ່ອນແຫຼະ. ອັນເຮັດປາແຫ້ງຫຼາຍເມື່ອຍ ນອນພັກຜ່ອນ. ນ້ອງວິນເນີກະນອນແລ້ວບໍ. ຊີມເບິ່ງກ່ອນປ້າລຸງເອີຍເນາະ ແຊບບໍ່? ເບິ່ງ ແມ່ເລີຍຊິປີ້ງຊີມເບິ່ງກ່ອນເນາະ ໂຕທີ່ມັນແຫ້ງ. ພີ່ນ້ອງເອີຍເນາະ ເຫຼືອງອ້ອຍຫ້ອຍຢູ່. ແມ່ນິວຊິປີ້ງຊີມເບິ່ງກ່ອນປ້າລຸງເອີຍເນາະ. ແມ່ຕຸ້ຍ ໂຕນີ້ແມ່ຕຸ້ຍເຮັດແຕ່ມື້ກ່ອນໆພຸ້ນແຫຼະປ້າລຸງເອີຍເນາະ ທີ່ວ່າເຮົາຂຶ້ນມາແຫຼະ ມັນອັນນັ້ນກໍເລີຍເຮັດໄວ້ກ່ອນ. ລອງຊີມເບິ່ງໂຕນີ້ ຍັງບໍ່ທັນໄດ້ກິນເລີຍພີ່ນ້ອງເອີຍ ແມ່ນິວກໍໄດ້ ລອງເບິ່ງບາດນີ້ແລ້ວ ແຊບຢູ່ບໍ່ເນາະ. ກຳລັງແຮມໆເລີຍພີ່ນ້ອງເອີຍ. ປີ້ງ ຊີມເບິ່ງປ້າລຸງເນາະ ລົດຊາດຊິພໍດີບໍ່ ຫຼືແນວໃດ. ແຕ່ວ່າໂຕນີ້ເຮົາ ແມ່ຕຸ້ຍເພິ່ນບໍ່ໄດ້ໃສ່ຫົວສີໄຄ ແຕ່ວ່າໂຕກຳລັງຕາກຢູ່ນີ້ ແມ່ຕຸ້ຍເພິ່ນໃສ່ຫົວສີໄຄນຳປ້າລຸງເອີຍເນາະ. ເພິ່ນພາກັນນັ່ງ ແມ່ນ້ອງນິວແຊະໃຫ້ ແລ້ວກັບແມ່ຕຸ້ຍເພິ່ນແຊະນຳແດ່ ແຊະຊ່ອຍກັນປ້າລຸງເອີຍເນາະ. ແຕ່ວ່າແມ່ນ້ອງນິວບໍ່ໄດ້ເອືອບ ແມ່ຕຸ້ຍເພິ່ນເອືອບ ແຊະຊ່ອຍກັນ ກໍເລີຍແມ່ນ້ອງນິວລົງໄປຕັດຫຍ້າ ເລີຍແມ່ຕຸ້ຍແຊະຕໍ່. ຈັກຊິແຊບແນວໃດບໍ່ ຈັກຊິລົດຊາດແນວໃດແລ້ວປ້າລຸງເອີຍເນາະ. ປີ້ງປາແຫ້ງນີ້ແຫຼະກິນແລງພີ່ນ້ອງເອີຍ ແຮມອ້ອຍຫ້ອຍປ້າລຸງເອີຍເນາະ. ແມ່ນ້ອງນິວຊິບໍ່ມັກໃສ່ເຫຼັກປີ້ງປານໃດປ້າລຸງເອີຍເນາະ ເພາະວ່າມັນບໍ່ຫອມ. ແມ່ນ້ອງນິວຊິມັກປີ້ງໃສ່ໄມ້ປີ້ງ ແລ້ວມັນຊິມີກິ່ນຫອມປ້າລຸງເອີຍເນາະ. ແລ້ວແຕ່ຜູ້ມັກ ອັນນີ້ກໍໄດ້. ເອົາປີ້ງຈັກໜ້ອຍປ້າລຸງເອີຍເນາະ ແລ້ວຈັ່ງຊີມເບິ່ງ ແຊບຢູ່ບໍ່ ແມ່ຕຸ້ຍ ສູດແມ່ຕຸ້ຍນີ້. ປ້າລຸງເອີຍເນາະ ຢູ່ເຮືອນຄົວກະຊິຮົກໆແດ່ເດີປ້າລຸງເອີຍ. ຝົນຕົກແລ້ວມັນມີຫຍັງກະຮຸບມາເຂົ້ານີ້ເບິດປ້າລຸງເອີຍເນາະ. ມາຊີມເບິ່ງ ປີ້ງປາແຫ້ງນຳກັນປ້າລຸງເອີຍ. ຖ້າເຮົາປີ້ງສຸກແຫ້ມຫຼາຍກະມັນຊິຂົມປ້າລຸງເອີຍເນາະ ເພາະວ່າປາມັນແຫ້ງແລ້ວເດ້. ປີ້ງປາແຫ້ງແຫຼະ ສູດຕຸ້ຍກິນເນາະ. ຫອມ. ເພິ່ນມືດໆແລ້ວພີ່ນ້ອງເອີຍ ຄ່ຳແລ້ວຕອນນີ້ກໍໄດ້. ອອກນົວໆ ຫວານໆ ໜ້ອຍໜຶ່ງພີ່ນ້ອງ ພໍດີ. ສຸກຫຼາຍນີ້ກະ ສຸກຫຼາຍມັນຂົມ. ພໍດີປ້າລຸງເນາະ ເຂັ້ມຫຼາຍກະບໍ່ແຊບ ເພາະວ່າມັນເປັນປາແຫ້ງ ເຂັ້ມຫຼາຍກະຊິກັດດິ້ນ. ປີ້ງກ່ອນພີ່ນ້ອງເນາະ ປີ້ງໄວ້ກິນແລງບາດນີ້ ແຊບຢູ່. ໄປຖ້າປ້າລຸງເນາະ ມີແຕ່ແມ່ນ້ອງນິວກໍຊິໄດ້ຂໍລ່ຳລາປ້າລຸງກ່ອນບາດນີ້ເນາະ ໄປຜູກງົວກ່ອນເດີບາດນີ້ພີ່ນ້ອງເອີຍ. ກະມັນກໍຍັງບໍ່ໄດ້ອັນນັ້ນປານໃດພີ່ນ້ອງ ແຕ່ວ່າມັນມືດຫັ້ນນະເນາະ. ແມ່ນ້ອງນິວກໍໄປຜູກງົວກ່ອນ ຕອນນີ້ກໍ 4 ໂມງ 4 ໂມງ 5 ໂມງຍັງເນາະ. ຖ້າບັນຍາກາດມືດຄຶ້ມໆ ແລ້ວກໍຊິໄປເອົາງົວຫຍັງເຂົ້າຄອກໃຫ້ມັນຮຽບຮ້ອຍ ແລ້ວຊິມາກິນເຂົ້າກິນນ້ຳບັດນີ້ປ້າລຸງເອີຍເນາະ. ໄປຊະ ສຳລັບຄລິບນີ້ແມ່ນ້ອງນິວກໍຊິໄດ້ຂໍລ່ຳລາປ້າລຸງກ່ອນເດີເນາະ ໄວ້ພົບພໍ້ກັນຄລິບໜ້າປ້າລຸງເອີຍເນາະ. ຄລິບນີ້ຖ້າວ່າເວົ້າຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆເດີປ້າລຸງເອີຍເນາະ. ກ່ອນອື່ນກໍຂອບບຸນຂອບຄຸນປ້າລຸງ ແລະ FC ຫຼາຍໆ ທີ່ເຂົ້າມາຕິດຕາມຮັບຊົມຊ່ອງຢູທູບແມ່ນ້ອງນິວຕະຫຼອດມາ ພີ່ນ້ອງເອີຍເນາະ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີ. ສຳລັບຄລິບນີ້ ສະບາຍດີພີ່ນ້ອງເອີຍເນາະ ພົບພໍ້ກັນຄລິບໜ້າເດີ.